ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໃນບ້ານເຮົາເນາະ, ມື້ນີ້ກໍມາພົບມາພໍ້ກັບບ່າວນ້ອຍພາກິນເນາະ. ມື້ນີ້ເຮົາກໍຊິມາກິນມາມ່າຈີນເນາະ, ມາລອງເບິ່ງວ່າມັນຊິແຊບຄືມາມ່າໄທຢູ່ບໍ່ເນາະ. ພໍດີຄຸນແມ່ເພິ່ນໄປທ່ຽວຈີນມາເນາະ, ເພິ່ນກໍເລີຍຊື້ມາຝາກເນາະ, ຊື້ມາມ່າຈີນມາຝາກເນາະ. ດຽວມາລອງຊີມເບິ່ງນຳກັນວ່າລົດຊາດຊິເປັນຈັ່ງໃດ, ຊິຣີວິວໃຫ້ຟັງເນາະ ວ່າມັນແຊບ ຫຼືວ່າເປັນຈັ່ງໃດເນາະ. ມາມ່າຈີນເນາະ ລົດຊາດຊິຄືກັນກັບມາມ່າໄທຢູ່ບໍ່? ລອງຊີມນ້ຳມັນກ່ອນເນາະ. ນ້ຳມັນຄືວ່າໃຊ້ໄດ້ເນາະ, ນົວໆ. ມີລູກຊີ້ນຕອນນ້ອຍໆນຳເນາະ. ລົດຊາດຖືວ່າໃຊ້ໄດ້ຢູ່ໃດ໋. ແຊບຢູ່ ແຊບຢູ່ ຮ້ອນໆເລີຍ. ກ່ອງໜຶ່ງມີມາມ່າສອງກ້ອນເລີຍໄດ໋. ກ້ອນບັກໃຫຍ່. ເບິ່ງ. ລົດຊາດແບບນີ້ໄວໆເນາະ, ບໍ່ແມ່ນລົດຕົ້ມຍຳເນາະ. ຍັງຮ້ອນເລີຍ ຄວັນເລີຍ. ອົາບ່ວງຊ້ອນບໍ່ສະໃຈ. ມີແຮງຍາວ. ຂໍຈົບຄລິບພຽງເທົ່ານີ້ແຫຼະ. ມື້ໜ້າມາເບິ່ງວ່າຊິກິນຫຍັງ. ໄປ ບາຍບາຍ.